ປາມັນກໍຕີກັນ ແຕ່ລະຄົນກໍມີກິນ ແຕ່ກໍມີຕີ. ອາຈານວ່າດີ. ມາຂຶ້ນອັນນັ້ນ ສ່ວນບົດທີເກົ້ານີ້ ອາຈານພາຊິຍົກພາບຢູ່ ບໍ່ມີຢູ່ ເພື່ອວ່າເອົາຄອນເທັນບົດທີເກົ້າ ໄປ ສ່ວນວ່າລະບົບປະສາດໃນບົດທີເກົ້ານີ້ ເຮົາຮຽນກ່ຽວກັບລະບົບປະສາດ. ຄົນເຮົາມີສູນກາງປະສາດຢູ່ທີ່ສະໝອງ. ສະໝອງນີ້ເປັນມາສູນກາງປະສາດ ເປັນຜູ້ຄຸມທຸກຢ່າງ. ການຈື່ ການຈຳ ການຄົ້ນຄິດ ເລີ່ມຢູ່ທີ່ສະໝອງ. ມັນຈະມີໃຍປະສາດຕໍ່ມາຫາທຸກພາກສ່ວນຂອງຮ່າງກາຍ. ຄັນສະໝອງສັ່ງວ່າ ກັບບ້ານເຮົາ ເຮົາຄິດເອງ ສະໝອງ ສະໝອງ ບໍ່ເຮັດໃຫ້ເຮັດຄຸມໄດ້ໝົດທຸກຢ່າງ. ຄົນເຮົາຈະດີຈະຊົ່ວ ພຶດຕິກຳສະແດງອອກຕ່າງໆ ມັນຂຶ້ນກັບສະໝອງໝົດ. ສິ່ງສຳຄັນ ເສຍແລ້ວ ບໍ່ແປງໄດ້ ທຸກຢ່າງເສຍໄດ້ໝົດ. ຄືຄົນເຮົາບາງຄົນອຸບັດຕິເຫດ ແຂນກຸດຂາຂາດ ແຕ່ສະໝອງຍັງດີນີ້ ຖືວ່າຍັງເປັນຄົນໄດ້ ເປັນຄົນດີໄດ້. ຄັນສະໝອງນີ້ບໍ່ມີຄຸນນະພາບ ເສື່ອມແລ້ວຄົນເຮົາ. ສະໝອງໄປເສື່ອມໄປເປກັນແລ້ວ. ຄົນເບີ ຄົນຈ້າ ຄົນເມືອງ ຄົນເສຍເສັ້ນກໍແມ່ນຂຶ້ນສະໝອງ ເສຍເສັ້ນ ສະໝອງເສຍ. ຈະກິນເລີຍກິນ ຈະກິນເລີຍກິນ ຈະແກ່ຊົງເລີຍແກ່ ຂຶ້ນສະໝອງຄຸມໝົດ. ສຳຄັນ ເພິ່ນມີລະບົບກະດູກຫໍ່ເອົາໄວ້ໃຫ້ແກ່ນທີ່ສຸດ. ກະດູກຫໍ່ໄວ້ຢູ່ພວກນັ້ນ ເຈາະຫຍ້າກະທົບຫຍ້າ ບໍ່ລ້າງບໍ່ເປ. ຄັນບໍ່ເຮັດໃຫ້ລ້າງ ບໍ່ຂີ່ລົດໄຟ ຕຳເອົາເສົາໄຟ ຕຳເອົາຂອງແຂງ ມັນແມ່ນເປັນເລີຍເນາະ ສະໝອງ. ເພິ່ນຈຶ່ງຮັກສາເອົາໄວ້ ໂອ້ ຈຸດສຳຄັນກວ່າໝູ່ນີ້ ສຳຄັນກວ່າໝູ່ເລີຍ. ຄັນສະໝອງເສຍຊະແລ້ວ ອັນອື່ນມີຄວາມໝາຍ ມີແລ້ວມີຄວາມໝາຍ ຜູ້ນຳເສີດ ຜູ້ເຮັດເປັນຄົນໄດ້. ສຳຄັນ ເຮົາເປັນຄົນຍັງໜຸ່ມຍັງນ້ອຍ ສະໝອງຍັງກຳລັງຂະຫຍາຍໂຕ ສະໝອງປ່ຽນຖ່າຍບໍ່ໄດ້ເດີ. ຢ່າງວ່າສະຫຼາດ ຄືທ່ານໄກສອນ ຕາຍແລ້ວເພິ່ນຈະເອົາສະໝອງນັ້ນມາປ່ຽນໃຫ້ຄົນອື່ນກໍເຮັດບໍ່ໄດ້. ສ່ວນອື່ນໆ ເປັນໝາກມົນເຈີບໍ ເປັນໝາກໄຂ່ຫຼັງບໍ ແຂນຂາບໍ ເຮັດທຽມເຮັດປ່ຽນໄປຫຼາຍເຮັດ ແຕ່ສະໝອງນີ້ຍອມ ມີວິທະຍາສາດປະເທດໃດວ່າສາມາດປ່ຽນເອົາສະໝອງຄົນນັ້ນມາໃສ່ຄົນນີ້ໄດ້. ເຮັດບໍ່ໄດ້. ຄັນວ່າມັນຂະຫຍາຍໂຕ